ມື້ນີ້ບໍ່ໄດ້ໄປວຽກ ເລີຍໄປເອົາຫຼານມາຫຼິ້ນຢູ່ເຮືອນນຳ. ມື້ອື່ນເປັນວັນເກີດເພິ່ນແດ່ ກໍເລີຍຊື້ເຄ້ກມາໃຫ້ເປົ່າ. ຢູ່ໃນຕົວເມືອງດຽວກັນ ແຕ່ບໍ່ຄ່ອຍໄດ້ໄປຫາ ເພາະວ່າມີວຽກ, ແຕ່ວ່າຢູ່ກັນຄົນລະບ້ານ, ຂີ່ລົດໄປກໍປະມານ 10 ປາຍນາທີໜ້ອຍໜຶ່ງ, ບໍ່ໄດ້ໄກປານໃດ. ໃນລະຫວ່າງທາງ ເກັບພາບ ອັນໃດຄືໆກໍຖ່າຍໄວ້. ມາຮອດລະ ມາຮອດໄວປານຂີ້ຕົວະເນາະ ເພາະວ່າມັນບໍ່ໄດ້ໄກປານໃດເດ. ຮອດກໍພໍດີເພິ່ນກຽມເຄື່ອງອາບນ້ຳໄວ້ຖ້າ ເພາະວ່າໂທບອກກັນເດວ່າຊິມາເອົາ. ພຸ້ນ ຢາກຫົວລ້ານ ຜົມບໍ່ຍາວຈັກເທື່ອ ນານຍາວກະໂດະ. ຜູ້ຍິງກໍຊົງຜົມຄືຜູ້ຊາຍນີ້ ເຫັນແລ້ວກໍຢາກຫົວ. ເຮັດໜ້າບູດຢູ່ເດ ຈັກດີໃຈຫຼືບໍ່ດີໃຈເວລາເຫັນ. ບໍ່ຍິ້ມບໍ່ຫົວ ຍິ້ມຍາກແທ້. ນີ້ເອື້ອຍເພິ່ນ ເອື້ອຍເພິ່ນນີ້ຍິ້ມຕະຫຼອດເລີຍເພິ່ນ. ແລ້ວຜູ້ເປັນນ້ອງນະ ເພື່ອຊິຍົວະ ເພື່ອຊິອຸ້ມໄດ້ ບູດຢູ່. ໂອ້ ລີລາແມ່ນງ່າຍໄດ໋ ເພາະເພິ່ນຊິໄດ້ອຸ້ມ ໃຫ້ອຸ້ມ. ນັ່ງຖ້າແຕ່ເພິ່ນເປົ່າຜົມ ນັ່ງລົມກັນ ຖ້າແຕ່ເພິ່ນເປົ່າຜົມຈົນຜົມແຫ້ງ ແລ້ວຈຶ່ງໄດ້ກັບມາ. ຕອນໄປນະແຈ້ງຈ່າງປ່າງ ບັດຕອນມາ ຕາເວັນຈົນຕົກດິນ ຈົນມືດຈຶ່ງມາຮອດເຮືອນ. ພໍຕື່ນເຊົ້າມາ ຂ້ອຍກໍລົງຕະຫຼາດໄປແວ່ຊື້ກຸ້ງປາໝຶກ ໄປຫາຕໍ່ກຸ້ງຕໍ່ປາໝຶກນຳແມ່ຄ້າ. ແມ່ຄ້າກໍຍິ້ມຢູ່ ຫຼຸດໃຫ້ບໍ່ໄດ້ ມີແຕ່ຊິຕື່ມໃຫ້ຢູ່ ເອົາແມ ເອົາແມ ເພິ່ນວ່າ. ເປັນຕາຮັກແທ້ໆເດ້ແມ່ຄ້າກໍໄດ້. ແຕ່ວ່າກຸ້ງປາໝຶກລາວກໍງາມເດ້ ກໍເລີຍຊື້ມາຢ່າງລະໂລ. ຮ້ານຊີ້ນທາດພໍດີຢູ່ໃກ້ຕະຫຼາດ ໄປແວ່ຊື້ມາພ້ອມເລີຍ. ຮ້ານນີ້ກໍໄປຊື້ກິນດຸເລີຍ ແຊບໆ ແຈ່ວສຸກີ້ລາວຫັ້ນແຊບ ກໍເລີຍຕິດໃຈໄປຊື້. ຄິດຢາກຊີ້ນທາດຍາມໃດ ຄິດພໍ້ແຕ່ຮ້ານນີ້ ກາຍເປັນຮ້ານປະຈຳ ໄປຊື້ຮ້ານນີ້ຕະຫຼອດ. ມາຮອດກໍຈັດແຈງລ້າງປາໝຶກລ້າງກຸ້ງມາ ແລ້ວກໍແອມດາດ. ນີ້ໆໆ ຄົນນີ້ນະ ມືກອງຂ້ອຍ ແຕ່ລະເທື່ອທີ່ຖ່າຍຫັ້ນ ມີມືກອງຂ້ອຍໄດ໋ຄົນນັ້ນນະ ຫຼານສາວອວນຂ້ອຍ. ກິນອີ່ມພີມັນ ແລ້ວກໍຂອງຢູ່ໄດ໋ ແຕ່ເພິ່ນເດັກນ້ອຍສອງໂຕ ຂອງຖ່າຍເປົ່າເຄ້ກ ກິນອີ່ມແລ້ວ ແລ້ວກໍເອົາເຄ້ກມາເປົ່າ ຖືກໃຈແຮງ ວຸ່ນວາຍຄັກ. ເອົາ ໃຫ້ຖ່າຍກັບພໍ່ຊະຊັ້ນເກົ້າ ເອົາໄປ ມາພີ້ມາ ມາຖ່າຍຄົນລະພໍ່ກ່ອນ. ເອົາຈິງ ເອົາມາພີ້ ໄປບັດນີ້ນະ ໄປ ໄປ.